າເອີ້ນ ເຄາະ ເຄາະປະຕູທາງໜ້າ ອັນທາງປ່ອງຢ້ຽມຫັ້ນ ເຄາະ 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 ລາວວ່າ ອັນ ກົມ ກົມ ລາວກໍບໍ່ຮູ້ວ່າອອກມາລະບໍ່ ແຕ່ວ່າລາວກໍມາເອີ້ນກ່ອນຫັ້ນນະເນາະ. ຫຼັງຈາກນັ້ນກະ ອັນນີ້ກະໄປໄຂປະຕູ ເພາະວ່າຕອນນັ້ນຫັ້ນນະ ຫ້ອງອັນນັ້ນມັນເປັນຄວັນເບິດແລ້ວ ຫ້ອງນ້ອງຫັ້ນນະເປັນຄວັນເບິດເລີຍ ແບບວ່າໄປໄຂປະຕູເທົ່ານັ້ນແຫຼະ ແບບ ຄືຕອນນັ້ນໄໝ້ລະ ຄວັນເບິດເລີຍ. ເປັນຄວັນຢູ່. ແມ່ນ ຄວັນເບິດເລີຍ. ແລ້ວອັນທາງຫ້ອງຂອງເອື້ອຍໄໝຫັ້ນນະ ເພາະວ່າຫ້ອງນ້ອງລາວມັນຢູ່ທາງນັ້ນ ແລ້ວມັນຈະເປັນເຈໄປທາງຫ້ອງເອື້ອຍໄໝເລີຍ. ແບບວ່າຈັ່ງຊີ້ເລີຍຫັ້ນນະ ລະຫ້ອງລາວຢູ່ຊັ້ນເທິງເນາະ ມັນອັນເປັນໂອບໄໝ້ເບິດເລີຍຫັ້ນນະ ມັນໄໝ້ໄວ ມັນ ເລີຍໄໝ້ໄວເນາະ. ສະບາຍດີ ສະບາຍດີ. ອັນນີ້ກໍຈະເປັນນ້ອງສາວເນາະ ແທ້ໆ ເອື້ອຍໄໝເດີເນາະ. ມື້ນີ້ກໍຄືຕັ້ງໃຈເນາະ ມາຫານ້ອງໂດຍສະເພາະເລີຍເນາະ. ອ່ະ 1,000 ຄົນແລ້ວ ຝາກກົດໄລກົດແຊແດ່ 1,100 ຄົນ. ອ່ະ ນັ່ງ ນັ່ງ. ອ່ະ ໄລຟ໌ຢູ່ຫວາ? ໄລຟ໌ຢູ່. ໂອເຄ ໄລຟ໌ ອ່ະ ສອງແລ້ວຄ່ະ ທັງສອງເພຈເລີຍເນາະ. ຄົນເຂົ້າເບິ່ງຫຼາຍແທ້. ສະບາຍດີ ລົບກວນກົດແຊໃຫ້ແດ່. ອ່ະ ທຸກຄົນເນາະ ຝາກກົດໄລກົດແຊໃຫ້ແດ່ເດີ. ດຽວຂໍອະນຸຍາດກ່ອນ. ປິ່ນອີກໜ້ອຍໜຶ່ງ ອ້າຍບອຍ. ບໍ່ ອັນນັ້ນ ເພາະວ່າບໍ່ຢາກໃຫ້ຕິດອັນນັ້ນ. ອໍ ໂອເຄ ດຽວມັນຊິມີດຣາມາຫຍັງອີກ. ພໍລະເນາະ ເລື່ອງດຣາມາເນາະ. ແມ່ນ ເພາະວ່າເຮົາກໍຢາກເວົ້າບາດດຽວໃຫ້ມັນຈົບ ບໍ່ຢາກເວົ້າຫຼາຍເທື່ອ ບໍ່ຢາກໃຫ້ຄິດໄປແນວອື່ນຫັ້ນນະ. ກະມາຟັງນຳກັນ ຈົບຢູ່ນີ້ເລີຍ. ອ່ະ 2,200 ຄົນ ຝາກກົດໄລກົດແຊໃຫ້ແດ່ເດີເນາະ. ມື້ນີ້ກໍຄືຕັ້ງໃຈເນາະ ມາຫານ້ອງໂດຍສະເພາະເລີຍ ເພາະວ່າເຮົານັດກັນສີ່ຫ້າມື້ແລ້ວເນາະ ວ່າມີຫຍັງໃຫ້ອ້າຍຊ່ອຍບອກເດີເນາະ. ຈຸດປະສົງທີ່ບອຍມາມື້ນີ້ກໍຄືຢາກມາຊ່ອຍໃຫ້ຄວາມຈິງກະຈ່າງຫັ້ນແຫຼະເນາະ ທຸກຄົນເນາະ. ເຫັນແລ້ວກໍນ້ຳຕາອອກນຳເດ້ເນາະ. ກະຍັງຄິດວ່າເປັນມື້ວານຢູ່ຫັ້ນນະ. ແມ່ນ. ມັນທຳໃຈບໍ່ໄດ້ອີ່ຫຼີ. ຄືຂ້ອຍມານີ້ກະຂົນໜາວລຸກ ເວົ້າໄດ້ຂົນໜາວລຸກເນາະ. ຄືຂ້ອຍລົມກັບຈິດເນາະ ນ້ອງຊາຍລາວ ແລ້ວກະອາກົມ ອ້າຍບໍ່ໄດ້ມີໂອກາດລົມນຳ ໂດຍ ເນາະ. ແລ້ວກະລົມກັບອີ່ແມ່ໜ້ອຍໜຶ່ງເນາະ ກະຄືເນາະ ຖ້າວ່າມີຫຍັງໃຫ້ອ້າຍຊ່ອຍບອກເດີ ອ້າຍຊ່ອຍເຕັມທີ່ ອ້າຍຊ່ອຍດ້ວຍໃຈ ເພາະວ່າເອື້ອຍໄໝລາວຊ່ອຍອ້າຍຫຼາຍເນາະ. ຕອນອ້າຍມາອາດຈະບໍ່ເຫັນກົມເນາະ ແຕ່ວ່າເອື້ອຍໄໝຫັ້ນເນາະ ຈະສອນຂ້ອຍທຸກຢ່າງ ຕອນທີ່ຂ້ອຍລົ້ມ ຕອນທີ່ຂ້ອຍເຈັ້ງ ລາວຈະສອນຂ້ອຍຍິງແອັດ ລາວຈະສອນຂ້ອຍດູແລຕົວແທນ ສອນຫຼາຍໆຢ່າງເລີຍເນາະ ຂ້ອຍຈຶ່ງຢາກຊ່ອຍລາວ. ອັນນີ້ກໍຄືຊິຊ່ອຍໃຫ້ນ້ອງໄດ້ເວົ້າຄວາມຈິງ. ພ້ອມບໍ່? ໂດຍ ພະຍາຍາມ ສູ້. ໂດຍ. ຄົນຢູ່ກໍຕ້ອງສູ້ຕໍ່ເນາະ. ເອົາ ເຂົ້າມາຫຼາຍໆເດີ ເພາະວ່າເວົ້ານີ້ຈົບນີ້ເລີຍ. ບໍ່ຕ້ອງໄປເບິ່ງຊ່ອງອື່ນ ແບບວ່າເຫັນດຣາມາບັກຫຼາຍຊ່ວງທີ່ແບບເກີດເລື່ອງຫັ້ນ ແຕ່ວ່າເຮົາກະຍັງບໍ່ພ້ອມທີ່ຈະເຂົ້າມາ ແບບວ່າຕ້ອງມາແຄວ່າຜູ້ໃດຄິດຈັ່ງໃດອີ່ຫຍັງຫັ້ນນະ ເພາະວ່າເຮົາຮູ້ວ່າເຮົາຢູ່ຈຸດນີ້ແລ້ວ ແບບຄວາມຈິງມັນເປັນຈັ່ງໃດ. ເຮົາຮູ້ວ່າອີ່ຫຍັງມັນຄືອີ່ຫຍັງຫັ້ນນະ ແບບບັດຄົນອື່ນລະຄິດໄປເບິດ ແບບວ່າຄິດໄປແທນຄົນໃນຄອບຄົວເບິດຫັ້ນນະ. ແມ່ນ ຂ້ອຍກໍຈຶ່ງເວົ້າວ່າເນາະ ຄົນໃນຄອບຄົວເຂົາເຈົ້າກໍເສຍໃຈສ່ຳໃດແລ້ວເນາະ ຍັງຕ້ອງມາເຈີຄຳເວົ້າຂອງຫຼາຍໆຄົນເນາະ ທີ່ເວົ້າວ່າມັນ ເຂົາເອີ້ນວ່າຈັ່ງໃດວ່າ ມັນມີຂໍ້ສົງໄສຫຼາຍໆຢ່າງແມ່ນບໍ່? ສັງຄົມຍັງມີຂໍ້ສົງໄສຫຼາຍໆຢ່າງເນາະ ວ່າເປັນຫຍັງເນາະ ນ້ອງສາວ ນ້ອງໃພ້ບໍເນາະ ນ້ອງ ນ້ອງໆ ນ້ອງໆ ຍັງອອກມາໄດ້ ແຕ່ເປັນຫຍັງເອື້ອຍໄໝຄືວ່າອອກມາບໍ່ໄດ້ ອອກມາບໍ່ທັນຫັ້ນນະເນາະ ກະຊິໄດ້ໃຫ້ຄົນໃນເຫດການເລົ່າໃຫ້ຟັງເນາະ. ແຕ່ວ່າກະເຮົາຈະພະຍາຍາມເວົ້າໃນສິ່ງທີ່ເຮົາເວົ້າໄດ້ ເພາະວ່າເຮົາກະຍັງທຳໃຈບໍ່ໄດ້ເນາະ ທີ່ວ່າເລື່ອງມັນເກີດຈັ່ງຊີ້ ແບບບໍ່ມີໃຜຄາດຄິດຫັ້ນນະ ລະກະຊິພະຍາຍາມເວົ້າເທົ່າທີ່ ເທົ່າທີ່ເວົ້າໄດ້ ເທົ່າທີ່ໄຫວ ເທົ່າທີ່ໄຫວເນາະ. ໂດຍ ອ່ະ ເລີ່ມເລີຍຫວາ? ເລີ່ມເລີຍເນາະ. ອ່ະ ຝາກທຸກຄົນກົດໄລກົດແຊ ແລ້ວກໍສົ່ງກຳລັງໃຈໃຫ້ນ້ອງແດ່ເນາະ. ໂດຍ ກົດແຊມາເບິ່ງ ເພາະວ່ານ້ອງກໍຢາກເວົ້າເທື່ອດຽວເນາະ. ນ້ອງກໍຢາກເວົ້າເທື່ອດຽວ ໄຫວບໍ່? ພະຍາຍາມ. ມື້ກີ້ນີ້ເພິ່ນກະວ່າເພິ່ນນີ້ ຄັນເລົ່າເລື່ອງນີ້ມານ້ຳຕາເພິ່ນໄຫຼແລ້ວເນາະ. ມື້ນີ້ກະຟ້າລົມເນາະ. ກະຕື່ນເຕັ້ນຢູ່ເດ້ທີ່ຈະເລົ່າ ແຕ່ວ່າມັນປະສົມກັບຄວາມເສົ້າ ກໍເລີຍວ່າມັນເປັນທາງທີ່ແບບເຮົາບໍ່ລຶ້ງແດ່ ທີ່ມາເວົ້າແບບວ່າໃນໄລຟ໌ສົດ ຫຼືວ່າຄົນຫຼາຍໆຟັງຫັ້ນນະ ແຕ່ກໍຊິພະຍາຍາມ ເລົ່າເລີຍເນາະ. ເລົ່າເລີຍນ້ອງ. ໂອເຄ ມື້ນັ້ນຫັ້ນ ມື້ກ່ອນທີ່ຈະເກີດເລື່ອງຫັ້ນນະ ເຮົາມີແຜນທີ່ຈະເຮັດບຸນນຳກັນ ໄປເຮັດບຸນຢູ່ວັດ ເພາະວ່າເຮົາຄິດວ່າຊິໄປຍໍເພນນຳກັນ ຊິລຸກຂຶ້ນມາແຕ່ງກິນແຕ່ເຊົ້າ ເພື່ອຊິໄປຍໍເພນຢູ່ວັດ. ລະບັດນີ້ຫັ້ນ ລະຮອດກາງຄືນ ມັນໄຟດັບຮອບໜຶ່ງ ແຕ່ບໍ່ຮູ້ວ່າ ໄຟດັບ ຄືຮອບໜຶ່ງແລ້ວແມ່ນບໍ່? ແມ່ນ ຮອບໜຶ່ງປະມານ 1 ໂມງ 2 ໂມງ. ລະບັດນີ້ກະ ມັນກະເປີດຂຶ້ນມາ ເຮົາກໍບໍ່ໄດ້ຄິດຫຍັງ ລະແບບເຮົາກໍນອນປົກກະຕິທົ່ວໄປ ຄືທຸກມື້ທີ່ເຮົານອນນັ້ນແຫຼະ. ລະບັດນີ້ຮອດປະມານທີ່ເກີດເລື່ອງເນາະ ຮອດປະມານທີ່ເກີດເລື່ອງຫັ້ນ ຢູ່ໆມັນກະຕຸບອັນໜຶ່ງສຳລັບທີ່ນ້ອງ ອັນນີ້ແມ່ນສະຖານະການທີ່ນ້ອງເຈີ ນ້ອງນອນຄົນດຽວມື້ນັ້ນຫັ້ນ ລະກະຫຼັງຈາກທີ່ມັນຕຸບແລ້ວຫັ້ນ ປົກກະຕິນ້ອງເປັນຄົນທີ່ ຕຸບນີ້ໝາຍຄວາມວ່າຈັ່ງໃດ? ມັນເປັນຕຸບແບບວ່າ ໄຟຫວາ? ແມ່ນ ໄຟ ແຕ່ວ່າເຮົາບໍ່ຮູ້ວ່າແມ່ນໄຟບໍ່ ແຕ່ວ່າມັນສຽງຕຸບອັນໜຶ່ງລະ ກິ່ນມັນມາບາດນີ້ ກິ່ນໄຟໄໝ້ຫັ້ນນະ. ແຕ່ວ່າອັນນີ້ກໍບໍ່ຕ້ອງໂທດເດີ ເພາະວ່າ ນະຕອນນັ້ນນະ ຄົນມັນເມົານອນຫັ້ນນະ ເມົານອນລະ ອັນນີ້ກໍລຸກຂຶ້ນມາເດ້ ນ້ອງຫັ້ນນະລຸກຂຶ້ນມາ ລະກະໄປຖອດປັກສຽບອີ່ຫຍັງແບບທຸກຢ່າງ ລະກະມານັ່ງຕອນປະມານ 5 ໂມງ 5 ໂມງເຄິ່ງນີ້ແຫຼະ ຕອນເຊົ້າຫັ້ນນະ. ລຸກຂຶ້ນມາ ລະກະມາປິດພວກປັກສຽບ ພວກອີ່ຫຍັງທີ່ແບບວ່າເຮົາສຽບປະໄວ້ຫັ້ນນະ ເພາະວ່າຢ້ານວ່າມັນເກີດຢູ່ໃນຫ້ອງເຮົາເນາະ. ຫຼັງຈາກທີ່ແລ້ວ ລະກະຄິດວ່າ ເອ ບໍ່ແມ່ນຫຍັງຕິເບາະ ເພາະວ່າບໍ່ມີຫຍັງຕິເບາະ ເພາະວ່າເຫັນກໍປົກກະຕິດີເນາະ. ອາດຈະເປັນສຽງຂອງຄົນຢູ່ເຮືອນທີ່ວ່າພວກເອື້ອຍເຂົາເຈົ້າຕື່ນຂຶ້ນມາແຕ່ງກິນ ເພາະວ່າມື້ນັ້ນວາງແຜນກັນເດ້ວ່າຊິໄປວັດຫັ້ນນະ ຊິໄປວັດເນາະ ກໍເລີຍວ່າບໍ່ໄດ້ຄິດວ່າມັນຊິເກີດເຫດການແບບນີ້ຂຶ້ນ. ແມ່ນ ເຮົາບໍ່ຄິດ ບໍ່ຄິດ ບໍ່ມີໃນຫົວເລີຍ ແບບທີ່ມັນດັງຕຸບກໍອາດຈະຄິດຍ້ອນວ່າເຂົາເຈົ້າຈີ່ອີ່ຫຍັງບໍ່ທີ່ມັນແບບກິ່ນໄໝ້. ອັນນັ້ນຕິເບາະ ເພາະວ່າມັນກໍຍິນສຽງແບບໂຄງຄາງໜ້ອຍໜຶ່ງຫັ້ນນະ ກໍຄິດວ່າເຂົາເຈົ້າຕຳອີ່ຫຍັງບໍ່ ກໍບໍ່ໄດ້ຄິດຫຍັງ ແລ້ວກໍນອນອີກດະ. ນີ້ກໍນອນ ນອນກໍບໍ່ຫຼັບດອກ ນອນປະມານ 2-3 ນາທີນີ້ແຫຼະ ເພາະວ່າຮູ້ສຶກວ່າ ເອ ຄັນຕົວເອງນອນຕໍ່ແລ້ວມັນຄືແບບສະບາຍໂພດຫັ້ນນະ. ໄປເຮັດບຸນນຳກັນ ກໍລຸກຂຶ້ນໄປເຮັດນຳເຂົາເຈົ້າ. ຄິດຈັ່ງຊີ້ ແລ້ວລຸກຂຶ້ນມາ ລຸກຂຶ້ນມາ ແລ້ວກໍຈັບເອົາໂທລະສັບ ຕື່ນຂຶ້ນມາແມ່ນຕ້ອງຈັບໂທລະສັບກ່ອນໝູ່ເລີຍ ແລ້ວກໍໄປໄຂປະຕູ ເທົ່ານັ້ນແຫຼະ ແບບ ຄືຕອນນັ້ນໄໝ້ລະ ຄວັນເບີເລີຍ. ເປັນຄວັນຢູ່. ແມ່ນ ຄວັນເບີເລີຍ ແລ້ວອັນທາງຫ້ອງຂອງເອື້ອຍໄໝຫັ້ນນະ ເພາະວ່າຫ້ອງນ້ອງເນາະ ມັນຢູ່ທາງນັ້ນ. ແລ້ວມັນຈະເປັນເຈໄປທາງຫ້ອງເອື້ອຍໄໝເລີຍ. ແບບວ່າຈັ່ງຊີ້ເລີຍຫັ້ນນະ ລະຫ້ອງລາວຢູ່ຊັ້ນເທິງເນາະ ມັນອັນເປັນໂອບໄມ້ເບີເລີຍຫັ້ນນະ ມັນໄໝ້ໄວ ມັນເລີຍໄໝ້ໄວເນາະ ເພາະວ່າຄັນຜູ້ໃດໄດ້ເຫັນເນາະ ໄຟມັນຈະເລີ່ມໄໝ້ຫຼາຍເນາະ ທັງລຸ່ມຂຶ້ນເມືອຫາຫ້ອງເອື້ອຍໄໝເລີຍຫັ້ນນະ. ແມ່ນ ແລ້ວທາງລາວຫັ້ນນະ ໂຊຟາກໍຢູ່ທາງນັ້ນ. ໂຊຟາແບບພວກເປັນຜ້າເປັນອີ່ຫຍັງນະ ແລ້ວບັດນີ້ຫັ້ນເຫັນລະແມ່ນເປັນສີສົ້ມເບີເລີຍ ອັນທາງຫ້ອງລາວຫັ້ນນະ ລະແຖວຫ້ອງນ້ອງລະຈະເປັນຄວັນ. ເປັນມືດເປັນຄວັນ. ກ່ອນຊິວ່າແມ່ນທາງຫ້ອງລາວມັນມີເຫຼົ້າ ມີເຫຼົ້າອີກ ທີ່ແບບໂຊຫັ້ນນະ. ເຫຼົ້ານີ້ແຮ່ງຈະເປັນເຊື້ອເພີງທີ່ດີອີກຊະນິດໜຶ່ງເນາະ ມັນເລີຍເຮັດໃຫ້ທາງຫ້ອງເອື້ອຍໄໝຫັ້ນໄໝ້ໄວເນາະ. ແມ່ນ ອັນນັ້ນແດ່ສາເຫດມັນແບບວ່າທີ່ອັນມັນໄໝ້ແຮງຫັ້ນນະ ທາງນັ້ນນະ. ແລ້ວບັດນີ້ທາງຫ້ອງນ້ອງຫັ້ນ ມັນຈະເປັນຄວັນລະໄຂອອກມາແບບຄວັນຫັ້ນນະ ມັນຫັ່ງເຂົ້າມາເລີຍ ແບບວ່າມັນກະສະຕັນຢູ່ຈັງຫວະໜຶ່ງ ອັດເຂົ້າໄປຄືນ. ຫຼັງຈາກອັດເຂົ້າໄປແລ້ວແບບໄຟໄໝ້ ແບບບໍ່ຈັກຊິເວົ້ານຳໃຜນະ ແບບໄຟໄໝ້ ແບບ ຊ່ວຍແດ່ ແບບ ຕອນນັ້ນບໍ່ມີໃຜມີສະຕິດອກເນາະ. ບໍ່ມີສະຕິ ນ້ອງຫັ້ນນະ ຈັບໂທລະສັບຂຶ້ນມາ ແລ້ວກະບໍ່ຮູ້ຊິເຮັດຈັ່ງໃດຫັ້ນນະ ນ້ອງກະໂທຫາແຟນ. ໂທຫາແຟນ ແລ້ວບາດນີ້ ແລ້ວບັງເອີນມື້ນັ້ນຫັ້ນລາວບໍ່ປິດ ປົກກະຕິລາວຈະປິດໂໝດແຈ້ງເຕືອນຫັ້ນນະ ແລ້ວມື້ນັ້ນຫັ້ນລາວບໍ່ປິດ ລາວໂທໄປລາວກະຮັບ ຮັບແລ້ວກະບອກວ່າໄຟໄໝ້ ແບບຕອນນີ້ຫັ້ນ ລາວກະວ່າຫາອີ່ຫຍັງ ແບບລາວກະເມົານອນເນາະ ໂມງນັ້ນນະ 5 ໂມງເຄິ່ງເດີ ລາວກະຮັບ 5 ໂມງເຄິ່ງຕອນເຊົ້າເນາະ. ແມ່ນ ລາວກະຮັບ ລາວກະຮັບແບບຕົວະຕິບໍ ຝັນວ່າແບບ ຄິດວ່າແບບເຮົາ ຄິດວ່າ ເຫຼີຫັ້ນນະ ເຫຼີ ຫຼືວ່າປັ່ນໄປເນາະ. ແມ່ນ ລາວກະວ່າອີ່ຫຼີ ແບບລາວກະເລີ່ມເຊື່ອແລ້ວ ເພາະວ່າເຮົາສະຕິບໍ່ຢູ່ແລ້ວຕອນນັ້ນຫັ້ນນະ. ແລ້ວບາດນີ້ເຮົາກະປະໂທລະສັບແບບບໍ່ສົນລາວແລ້ວ ຈັບຊຸບຖົງຕີນ ຊຸບຖົງຕີນ ແລ້ວກະເອົາຜ້າຫັ້ນໄປຈຸບນ້ຳ. ໄປຈຸບແບບກະເບິ່ງຕາມແບບສະຕິຕອນນັ້ນມັນເຮັດໄດ້ສ່ຳນັ້ນຫັ້ນນະ. ໄປໃສ່ຖົງຕີນຢ້ານແກ້ວ ແບບອີ່ຫຍັງເຮົາກະຄິດໄປເບິດຫັ້ນແຫຼະ ແບບຄົນມັນບໍ່ຮູ້ຈັກຊິເຮັດ ເພາະວ່າທາງຫ້ອງອັນນັ້ນມັນບໍ່ມີທາງອອກເລີຍ ແລ້ວມັນເປັນອັນການຂະໂມຍເນາະ ປ່ອງຢ້ຽມຫັ້ນນະ. ກ່ອນຊິວ່າລະ ກະຈັກຊິເຮັດຈັ່ງໃດລະ ບາດນີ້ກະເປີດແຟລດ ແຕ່ວ່າຫ້ອງນ້ອງຫັ້ນນະ ຕອນນັ້ນນະ ໄຟບໍ່ດັບ. ນ້ອງນອນຕໍ່ຫັ້ນກະຍ້ອນວ່າອັນນີ້ແຫຼະ ຍ້ອນວ່າ ເອົ້າ ຫ້ອງກະປົກກະຕິ ຄັນເປັນອີ່ຫຍັງມັນກະຕ້ອງແບບ ເຊບຕີ້ມັນຕ້ອງມາຫັ້ນນະ. ເຮົາກະບໍ່ຮູ້ເນາະ ມື້ມັນຊິເກີດເຫດ. ກະຄືຄົນສົງໄສມາວ່າ ເຮືອນຫຼັງບັກໃຫຍ່ເປັນຫຍັງບໍ່ມີ ເຂົາເອີ້ນວ່າຈັ່ງໃດ ສັນຍານກັນໄຟບໍ? ມີບໍ? ອັນນີ້ມີບໍ? ບໍ່ແນ່ໃຈຄືກັນ ແຕ່ວ່າກະເຊບຕີ້ກະມີ ແບບມັນຈະເປັນໂຊນຫັ້ນນະ ແຕ່ວ່າໂຊນຫ້ອງນ້ອງຫັ້ນຈະຕ່າງຫາກ. ແອກະເປີດ ໄຟກະເປີດ ລະບາດນີ້ອັນ ນ້ອງຮູ້ໂຕລະໄຟມັນລະດັບ. ດັບປຸບ ລະນ້ອງກະເປີດແຟລດ ລະກະອັນ ໄປຄືເວົ້າມາຫັ້ນແຫຼະ ລະບາດນີ້ກະຍື່ນແຟລດອອກໄປ ລະບາດນີ້ຍິນເອື້ອຍມິນ ເອື້ອຍໄພຫັ້ນ ອອກມາເອີ້ນ ເຄາະປະຕູທາງໜ້າ ອັນທາງປ່ອງຢ້ຽມຫັ້ນ ເຄາະ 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 ລະວ່າອັນ ໂກມ ໂກມ ລາວກະບໍ່ຮູ້ວ່າອອກມາລະບໍ່ ແຕ່ວ່າລາວກະມາເອີ້ນກ່ອນຫັ້ນນະເນາະ. ຫຼັງຈາກນັ້ນກະ ອັນນີ້ກະໄປໄຂປະຕູ ເພາະວ່າຕອນນັ້ນຫັ້ນນະ ຫ້ອງອັນນັ້ນມັນເປັນຄວັນເບິດແລ້ວ ຫ້ອງນ້ອງຫັ້ນນະເປັນຄວັນເບິດເລີຍ ແບບວ່າບໍ່ໄຫວລະ ໄອຕະຫຼອດ. ລະກະພະຍາຍາມໄຂປ່ອງຢ້ຽມຫັ້ນແຫຼະ ໄຂ ມັນມີສອງລັອກປ່ອງຢ້ຽມຫັ້ນນະ ກ່ອນຊິໄຂໄດ້ກະບໍ່ແມ່ນງ່າຍໆໃດ໋. ຂອງນ້ອງມີການຂະໂມຍບໍ່? ມີ ມີການຂະໂມຍ ຊັ້ນລຸ່ມຫັ້ນນະມີເບິດເລີຍ ແຕ່ວ່າຊັ້ນສອງບໍ່ມີ. ແຕ່ວ່າອັນໄຂຫັ້ນນະ ມັນໄຂຍາກ ມັນມີສອງລັອກ ອັນໂຕທີ່ໄຂຫັ້ນນະ ລະບາດນີ້ຫັ້ນ ເຮົາກະພະຍາຍາມໄຂໂຕທີ່ສອງລັອກຫັ້ນແຫຼະ ກັບໄຂໄດ້ກະໂລ່ງໄປ ບາດນີ້ ລະກະຍື່ນຄໍອອກມາ ອັນການຂະໂມຍຫັ້ນ ລະຈຶ່ງລອດແຫຼະ ແບບມັນຈຶ່ງຫາຍໃຈໄດ້ຫັ້ນນະ ໄອຢູ່ຫັ້ນແຫຼະ ແບບ ລະບາດນີ້ກະພະຍາຍາມໂທຫາກູ້ໄພ ແຕ່ກະບໍ່ຮູ້ວ່າຄົນຢູ່ນອກເຂົາເຈົ້າໂທລະບໍ່ ເພາະວ່າຕອນທີ່ນ້ອງຫຼຽວເຂົ້າມາຫັ້ນນະ ຫຼຽວອອກໄປ ຄວັນອອກຫຼາຍນັ້ນບໍ? ແມ່ນ ມັນຄວັນອອກມາຕາມນ້ອງເລີຍນະ. ລະບາດນີ້ຫັ້ນ ອັນນີ້ຄິດວ່າຊິອອກກັບໄປທາງເກົ່າ ຄິດວ່າຕ້ອງອອກໄປໄດ້ຫັ້ນນະ. ລະບາດນີ້ຫັ້ນກະໄຂປະຕູອີກຮອບໜຶ່ງໃດ໋ ປະຕູອັນຫ້ອງຫັ້ນນະ ໄຂອອກໄປ ລະບາດນີ້ຊິອອກໄປ ກະເບິ່ງວ່າທາງໃດມັນໄປໄດ້ຫັ້ນນະ ແກ້ວຕົກ ອັນດອກໄຟໃຫຍ່ຫັ້ນນະ ດອກໄຟໃຫຍ່ຫັ້ນມັນຕົກລົງມາ ລະກະອັດເຂົ້າຄືນ ເພາະວ່າຮູ້ວ່າຈັ່ງໃດມັນກະຄືຊິອອກບໍ່ໄດ້ແຫຼະທາງນີ້ນະ ແບບ ແລ້ວ ໂອ້ຍ ແລ້ວບັດນີ້ເນາະ ກະເອີ້ນເຂົາເຈົ້າຢູ່ປ່ອງຢ້ຽມຫັ້ນນະ ແລ້ວພໍດີທີ່ນ້ອງເຫັນຫັ້ນ ໄທບ້ານຫັ້ນພະຍາຍາມຍູ້ປະຕູໃຫຍ່ ແມ່ນ ຍູ້ປະຕູໃຫຍ່ເຂົ້າມາ ແລ້ວກະເຫັນເຂົາເຈົ້າແບບຮຸກັນເຂົ້າມາ ບັດນີ້ ແຕ່ວ່າຄົນມາຊ່ວຍກະມີໜ້ອຍໜຶ່ງ ເພາະວ່າເຂົາເຈົ້າກະຢ້ານເນາະ ຂະໜາດເຮົາເອງເຮົາກະຍັງຢ້ານຫັ້ນນະ. ແລ້ວຕອນນັ້ນຫັ້ນ ກົມອອກມາໄດ້ຄົນແລກຫວາ? ບໍ່ ເອື້ອຍມິນອອກມາກ່ອນ. ອໍ ກະຄືແຟນຂອງອ້າຍບໍ? ແມ່ນ ເຂົາເຈົ້າກະ ໂອ້ ເຂົາເຈົ້າແຮ່ງໜັກກວ່ານ້ອງເດ້ ເພາະວ່າທາງຫ້ອງລາວຫັ້ນນະເປັນຊັ້ນລຸ່ມຂອງຫ້ອງເອື້ອຍໄໝ. ແມ່ນ ແຕ່ວ່າອັນນີ້ກະຊິມາເວົ້າອີກຮອບໜຶ່ງ ເພາະວ່າທາງເຂົາເຈົ້ານີ້ໄຟແຮງກວ່າຫ້ອງນ້ອງອີກ. ຫ້ອງນ້ອງຫັ້ນ ຄັນຊິເວົ້າກະ ຄັນຊິເປັນອີ່ຫຍັງຫັ້ນນະ ກະອາດຈະເປັນຍ້ອນຄວັນ. ກະຄືທຸກຄົນຮູ້ແຫຼະເນາະ ເວລາໄຟໄໝ້ເນາະ ຂະໜາດເຮົາດັງໄຟໃກ້ໆນີ້ຍັງບັກຮ້ອນໆແລ້ວເນາະ ຄືມື້ໄປສົ່ງສະການນີ້ ຂະໜາດເຕົາເພີງຢູ່ບ່ອນນັ້ນເນາະ ແມ່ນ ຂ້ອຍຢືນຢູ່ບ່ອນນີ້ນີ້ບັກຮ້ອນໆເລີຍເນາະ. ສະນັ້ນແລ້ວ ອາກາດເນາະ ອາກາດທີ່ຈະຫາຍໃຈມັນຫາຍາກອີ່ຫຼີເນາະ. ກໍຄືຕອນນີ້ກໍຄືຜົວເອື້ອຍໄໝເນາະ ເຈີຣີ ກໍຄືຍັງບໍ່ພ້ອມທີ່ຈະອອກມາເວົ້າເທື່ອເນາະ ຫຼືວ່າມາເລົ່າເຫດການເທື່ອເນາະ. ກໍຄືອີ່ແມ່ກໍຍັງບໍ່ກ້າທີ່ຈະອອກມາເວົ້າຫຍັງເທື່ອຕອນນີ້ເນາະ ເພາະວ່າເຂົາເຈົ້າຍັງທຳໃຈບໍ່ໄດ້ ເພາະວ່າມື້ວັນທີ 25 ແມ່ນບໍ່? ມື້ນີ້ຫາກໍວັນທີ 20 ແມ່ນບໍ່? ວັນທີ 19 ອະ 19 ອະ ຫາກໍຜ່ານໄປຢູ່ປະມານຈັກມື້? ຍັງບໍ່ຮອດເດືອນ ຍັງບໍ່ຮອດເດືອນເນາະ. ຫຼາຍຄົນກໍຍັງທຳໃຈບໍ່ໄດ້ກັບເລື່ອງທີ່ມັນເກີດຂຶ້ນເນາະ. ມື້ນີ້ບອຍເອງກໍໄດ້ມາຊ່ອຍນ້ອງເນາະ ນ້ອງກົມເນາະ ແລ້ວກໍຈະມາບອກທຸກຄົນວ່າເນາະ ທຸລະກິດເອື້ອຍໄໝເນາະ ບໍ່ວ່າຈະເປັນແບຣນດີເວີ ຫຼືວ່າສູນຄວາມງາມ ຫຼືວ່າອີ່ຫຍັງຕ່າງໆ ທີ່ເອື້ອຍໄໝທີ່ກຳລັງຈະເຮັດ ຫຼືວ່າເຮັດມາຈົນຮອດມື້ນີ້ເນາະ ນ້ອງກົມ ແລ້ວກໍຄອບຄົວເຈີຣີ ຜົວລາວເນາະ ກໍຈະເຮັດຕໍ່ ແລ້ວກໍເບວລາເນາະ ເບວລາກໍຊິຊ່ອຍເນາະ ຊ່ອຍ ມີແຕ່ວ່າຕ້ອງໄດ້ບອກ ຕ້ອງໄດ້ສອນເອົາແຫຼະເນາະ. ແມ່ນ ເພາະວ່າ ໂອ້ຍ ແຕ່ວ່າຫຼານຍັງນ້ອຍແຮງ ນາງກໍຮູ້ໃດ໋ ຮູ້ແບບວ່າດຸໝັ່ນຫັ້ນນະ ຮູ້ຢາກໄດ້ຢາກມີຄືແມ່ເລີຍ ກໍຍອມຮັບມັນ. ແນ່ນອນແຫຼະ ສາຍເລືອດເນາະ ສາຍເລືອດມັນກໍຕ້ອງຂຸ້ນຢູ່ແລ້ວເນາະ. ກະບອຍມາກໍຢາກໃຫ້ທຸກຄົນເນາະ ໄດ້ຮູ້ເຫດການທີ່ແທ້ຈິງເນາະ ກໍໄດ້ນັດກັບນ້ອງກົມແລ້ວ ຖ້າວ່າມື້ໃດເນາະ ເຈີຣີ ຫຼືວ່າຜົວເອື້ອຍໄໝຫັ້ນພ້ອມເນາະ ກໍຊິມາເລົ່າໃຫ້ຟັງອີກຮອບໜຶ່ງເນາະ. ຄຣີມໂສມງາມເນາະ ຄຣີມໂສມງາມ ແລ້ວກໍເຊຣັມໂສມງາມ ແລະມີສະບູນຳເດີ. ຜູ້ໃດທີ່ວ່າໃຊ້ປະຈຳເນາະ ຍັງຄິດຢູ່ວ່າ ເອົ້າ ແມ່ນ ຖ້າວ່າເອື້ອຍໄໝເສຍໄປແລ້ວເນາະ ໃຜຈະມາດຳເນີນທຸລະກິດຕໍ່ ໃຜຈະມາເຮັດຕໍ່ເນາະ ກໍຈະເປັນຄອບຄົວເຂົາເຈົ້າເນາະ ເຮັດຕໍ່ເນາະ. ບອຍເອງກໍຊິມາຊ່ອຍເອື້ອຍໄໝອີກທາງໜຶ່ງ ເພາະວ່າເອື້ອຍໄໝກໍຊ່ອຍຂ້ອຍຫຼາຍເນາະ ຊ່ອຍແນະນຳຄວາມຮູ້ທີ່ມັນປະເມີນຄ່າບໍ່ໄດ້ເນາະ. ນ້ອງຄົນນີ້ກໍບໍ່ລືມບຸນຄຸນເອື້ອຍໄໝຈັກໜ້ອຍແນ່ນອນເນາະ. ມື້ນີ້ບອຍຖືວ່າໄດ້ມາຊ່ອຍນີ້ ຄົນເບິ່ງເນາະ 12,000 ຄົນ ກໍຖືວ່າຢາກໃຫ້ທຸກຄົນເນາະ ອຸດໜູນແດ່ ອຸດໜູນນ້ອງກົມຕໍ່ແດ່ ເພາະວ່າຕັ້ງແຕ່ມື້ເກີດເລື່ອງມາເນາະ ເຮົາກໍຍັງບໍ່ໄດ້ປ່ອຍເຄື່ອງປ່ອຍຂອງເລີຍເນາະ ໂດຍ ແລະກໍຍັງຄ້າງນຳຕົວແທນອີກ ແມ່ນ ຍັງຢູ່ນຳຕົວແທນອີກເນາະ ມັນວຸ້ນໆ. ຍອດຂາຍຖາມວ່າມັນຈະມີຫຼາຍບໍ່? ມັນກໍບໍ່ມີເທື່ອເນາະ. ມີແຕ່ວ່າມື້ນີ້ໃຜຢາກອຸດໜູນ ໃຜເຄີຍໃຊ້ຄຣີມໂສມງາມເນາະ ແລ້ວກໍເຊຣັມໂສມງາມ ສະບູໂສມງາມເນາະ ກໍສາມາດເມັ້ນສົນໃຈໄດ້ເດີເນາະ. ຂອບໃຈຫຼາຍໆທຸກຄົນ ຂອບໃຈທີ່ວ່າກົດໄລກົດແຊ ແລ້ວກໍເຂົ້າມາເບິ່ງ ແລ້ວກໍຊັບພອດກັນເນາະ. ຢາກໃຫ້ທຸກຄົນເນາະ ຊັບພອດກັນແຫຼະເນາະ ບໍ່ຊັບພອດດ້ວຍເງິນທອງເນາະ ກໍຊັບພອດດ້ວຍນີ້ແຫຼະ ກຳລັງໃຈດີໆ ໃຫ້ນ້ອງໄດ້ສູ້ຕໍ່ເນາະ. ເພາະວ່າມີຫຍັງກໍເອີ້ນໃສ່ອ້າຍໂລດ ເພາະວ່າໜຶ່ງມາເນາະ ສູນຄວາມງາມລາວຢູ່ຂ້າງໆນີ້ເນາະ ກໍຕ້ອງໄດ້ດຳເນີນຕໍ່ແມ່ນບໍ່? ແມ່ນເນາະ ກໍເປີດຕໍ່ ເລີ່ມເປີດເປັນທາງການແລ້ວຫວາ? ໃກ້ແລ້ວ ປະມານທ້າຍເດືອນ ທ້າຍເດືອນ ທີ່ແບບ ເລີ່ມແບບອັນນັ້ນແລ້ວ ເລີ່ມເປີດ ເລີ່ມແບບວ່າ ເມື່ອກີ້ນີ້ກໍເຫັນນ້ອງເຈນນີ້ເນາະ. ແມ່ນ ລາວກໍ ເຈນນີ້ມາສີດໜ້າບໍ່? ເພິ່ນມາຍົກກະຊັບແບບໃຫ້ຟູ ເພິ່ນກໍວ່າມື້ໜ້ານັດກິນເຂົ້ານຳກັນເດີເນາະ. ອ່ະ ທຸກຄົນ ຂໍໃຫ້ທຸກຄົນເນາະ ອຸດໜູນແດ່. ດຽວຈັກໜ້ອຍເຮົາຊິພາໄປຊົມທາງດ້ານໃນບ່ອນທີ່ວ່າເຮັດສູນຄວາມງາມເນາະ ສູນຄວາມງາມເດີ ໂດຍ ແລ້ວກໍມີຖາມວ່າຜົວລາວຈະພ້ອມເຂົ້າໄລຟ໌ສົດບໍ່ ຫຼືອີ່ແມ່ພ້ອມເຂົ້າໄລຟ໌ສົດບໍ່ ອັນນັ້ນຕ້ອງໃຫ້ເປັນເລື່ອງຂອງລາວຊະເນາະ. ໂດຍ ເຮົາກໍ ເພາະວ່າກະຖາມແລ້ວ ລາວກໍວ່າ ໂອ້ຍ ອ້າຍຍັງບໍ່ພ້ອມ ເພິ່ນກໍວ່າຈັ່ງ ເພາະວ່າເນາະ ມັນບໍ່ສາມາດທີ່ຈະລະບາຍເປັນຄວາມຮູ້ສຶກໄດ້ເນາະ. ນີ້ອ່ະ ດຽວຂໍອະນຸຍາດແກະໃຫ້ເບິ່ງເລີຍເດີ. ແພັກຢ່າງດີ ບໍ່ຕ້ອງຢ້ານເດີ ເພາະວ່າມີລູກຄ້າ ອັນນີ້ມັນຢູ່ຄົນລະບ່ອນບໍ່? ມັນຈະຢູ່ຫ້ອງນີ້ບໍ່? ຕົວໃດ? ຫ້ອງສາມບໍ່ ສິນຄ້າ? ແມ່ນ ອັນນັ້ນເປັນບ່ອນນັ້ນ ໄວ້ເຄື່ອງແບບ ບ່ອນໄວ້ເຄື່ອງ ທົ່ວໄປ. ອັນນີ້ກໍຈະເປັນຄຣີມໂສມງາມທີ່ເອື້ອຍໄໝລາວຣີວິວຕະຫຼອດເນາະ. ນີ້ເລີຍ ອັນນີ້ເຊຣັມ ອັນນີ້ຄຣີມເນາະ. ແມ່ນ ອ່ະ ອຸ້ຍ ແຕ່ວ່າຍັງມີແປ້ງ ມີກັນແດດ ມີສະບູນຳໃດ ແຕ່ວ່າເຄື່ອງເບິດເດີ. ເປັນຊຸດເດີ ຜູ້ໃດສົນໃຈເປັນຊຸດກະສາມາດສັ່ງຊື້ໄດ້ເນາະ. 10,000 ຄົນ ອຸດໜູນກັນຄົນລະຊຸດສອງຊຸດ ຜູ້ໃດເຄີຍໃຊ້ເນາະ ເອົາຄົນທີ່ເຄີຍໃຊ້ ແລະ ຄົນທີ່ວ່າຢາກໃຊ້ພ້ອມເດີເນາະ ຫຼືວ່າຜູ້ໃດທີ່ວ່າເປັນລູກຄ້າໃໝ່ເນາະ 10,000 ຄົນຕອນນີ້ ອ່ະ ອຸດໜູນໄດ້ເລີຍ ເມັ້ນສົນໃຈເລີຍເດີ ຄຣີມໂສມງາມເນາະ. ຂໍໃຫ້ໄດ້ຂາຍຈັກ 1,000 ຊຸດເດີທຸກຄົນເນາະ ຊ່ອຍເອື້ອຍໄໝ ເພາະວ່າສິນຄ້າຍັງມີຢູ່ປະມານນີ້ເນາະ ຍັງມີຢູ່ປະມານນີ້. ຊຸດເທົ່າໃດ? ໂຕສອງອັນນີ້ແມ່ນ 290,000 ແລ້ວຈະມີກັນແດດ ມີສະບູນຳ ກໍຈະເປັນລາຄາໂປຣໂມຊັນອີກ. ຖ້າເອົາເປັນເຊັດເນາະ ດຽວເມັ້ນສົນໃຈເບິ່ງເລີຍ ດຽວຕົວແທນເພິ່ນຈະທັກຫາດອກເນາະ. ນີ້ເພິ່ນກໍຍັງເຄື່ອງປະມານນີ້ເດີ ຂໍອະນຸຍາດເດີ. ໂອເຄ ເພິ່ນກໍຊິຍັງເຄື່ອງປະມານນີ້ເນາະ ນີ້ເລີຍ ນີ້ເດີເນາະ ອຸດໜູນໄດ້ນະ ຈະມີຄຣີມ ມີເຊຣັມເນາະ. ຄຣີມ ມີເຊຣັມ ຢູ່ທາງຫຼັງເນາະ. ໂອເຄເນາະ. ແລ້ວກໍມີແປ້ງ ເປັນແປ້ງກັນນ້ຳນຳ. ຈ້າ ລູກເຂົ້າກ້ອງໂລດ ຄັນລູກຢາກເຂົ້ານະລູກ ມາພີ້. ປີໃໝ່ເນາະ ປີໃໝ່ລາວນີ້ຢາກໄດ້ແປ້ງກັນນ້ຳ ກັນເຫື່ອ ກັນແດດ ລະແມ່ນຕ້ອງມາຈັດເລີຍ. ຊຸດເທົ່າໃດເນາະ ຊຸດເທົ່າໃດ ດຽວລູກຄ້າເມັ້ນໂລດ ດຽວເຮົາຈະຕອບທາງຂໍ້ຄວາມໃຫ້ເນາະ. ດຽວເຮົາຈະຕອບທາງຂໍ້ຄວາມໃຫ້ເດີເນາະ. ມີແປ້ງນຳເດີ ມີສະບູ ແລ້ວກະມີກັນແດດນຳ. ຮອງພື້ນກັນແດດ. ສົນໃຈສາວລັດເນາະ ຜູ້ໃດເຫັນມັນຂຶ້ນໂຄສະນາ ເອົາຄລິບໂຄສະນາໃຫ້ອ້າຍແດ່ ຄລິບທີ່ມັນເປັນ ທີ່ລາວຍິງແອັດ. ເອື້ອຍໃໝ່ລາວຈະເກັ່ງສາຍແອັດເດີ ລາວຈະບໍ່ເກັ່ງສາຍໄລຟ໌ສົດຄືຂ້ອຍເນາະ. ສ່ວນລາວຈະສອນຂ້ອຍທຸກຢ່າງ ເລື່ອງດູແລຕົວແທນ ເລື່ອງອີ່ຫຍັງຕ່າງໆ ຕອນນີ້ເນາະ ລາວຊ່ອຍຂ້ອຍມາຫຼາຍໆລະເນາະ ຕອນນີ້ຂ້ອຍກະຊິຊ່ອຍລາວຄືນເນາະ. ຂໍທຸກຄົນເນາະ ອຸດໜູນຊ່ອຍນ້ອງກົມແດ່ ກໍຈະສືບຕໍ່ເດີ. ເຄີຍໃຊ້ມາແລ້ວ 15 ຊຸດ ເຫັນບໍ່ ສາວສົ້ມເນາະ ເຫັນບໍ່. ອັນນີ້ກໍຈະເປັນ FC ເພຈຂ້ອຍເດ້ນີ້ ໃຊ້ມາແລ້ວ 15 ຊຸດເນາະ. ນີ້ ໃຊ້ເລີຍເນາະ. ໃສ່ເລີຍເດີ. ຫອມແຮງ. ຊຸດເທົ່າໃດ ຊຸດເທົ່າໃດເນາະ. ມີຫຼາຍຄົນສົນໃຈຫຼາຍເລີຍເນາະ. ຊຸດໜຶ່ງລາຄາບໍ່ແພງດອກເນາະເຈົ້າ ລາຄານີ້ຖືວ່າລາຄາດີເນາະ. ຖືກຕ້ອງ. ເພາະວ່າ ໄດ້ສອງອັນເລີຍ. ເອົາງ່າຍໆກໍຄືປານເຄົາເຕີແບຣນເນາະ ປານເຄົາເຕີແບຣນແຫຼະ ຄັນຜູ້ໃດໄດ້ເຫັນເດີເນາະ. ມີຄຣີມ ມີເຊຣັມ ບາງຄົນໃຊ້ຮອດ 15 ຊຸດແລ້ວຈັ່ງຊີ້ເນາະ. ລູກຄ້າເກົ່າແຫຼະ. ສົນໃຈແປ້ງ ຜູ້ໃດທີ່ວ່າເຄີຍໃຊ້ຜະລິດຕະພັນຂອງເອື້ອຍໄໝເນາະ ຕົວໃດເນາະ ສາມາດເມັ້ນສັ່ງຊື້ໄດ້ເລີຍເນາະ. ເມັ້ນສັ່ງຊື້ໜ້າໄລຟ໌ ພໍ່ຄ້າຫຼໍ່ນີ້ແຫຼະເນາະ ພໍ່ຄ້າຫຼໍ່ກໍຈະເປັນສື່ກາງໃຫ້ເດີເນາະ. ເອົາແປ້ງ ເອົາກັນແດດ ເອົາຄຣີມ ເອົາເຊຣັມເນາະ ສັ່ງຊື້ເລີຍເນາະ. ບອຍເອງກໍຊິຊ່ອຍນ້ອງກົມຕໍ່ເນາະ ໃນການທີ່ວ່າ ນີ້ບໍ່ ນີ້ເດ້ ນີ້ເດ້. ໂດຍ. ມັນກໍຈະ ກໍຫຼາຍຄົນໄດ້ຖາມຫັ້ນນະວ່າ ມັນຫຼາຍໂຕບໍ່ເຫັນຜົນ ຢ່າຟ້າວທໍ້ ຖ້າຍັງບໍ່ໄດ້ໃຊ້ຄຣີມເສີມງາມ. ອັນນີ້ລູກຄ້າເປັນຝ້າມາ 7 ປີ ຈົນໃຊ້ຄຣີມເສີມງາມໜ້າດີຂຶ້ນ ຕອນນີ້ຝ້າຫາຍກ້ຽງ ເລີ່ມເຫັນຜົນຕັ້ງແຕ່ຊຸດແລກ. ນີ້ກໍລູກຄ້າເປັນສິວແພ້ຄຣີມເນາະ ໜ້າຕິດສານ ໃຊ້ຕົວໃດກໍບໍ່ດີ ແຮ່ງໜັກກວ່າເກົ່າ ຈົນໃຊ້ຄຣີມເສີມງາມ ໃຊ້ໜ້າດີຂຶ້ນ. ບອກແລ້ວໃຜໃຊ້ກໍຕິດໃຈ ເຫັນຜົນກັບມາຊື້ຊ້ຳລ້ານເປີເຊັນ. ເປັນສິວເປັນຝ້າໜ້າແລ້ນໜ້າດຳ. ໄດ້ຍິນສຽງລາວກໍຍັງ ບວກກັບອາກາດນີ້ ຕອນນ້ອງເລົ່າອ້າຍແຮ່ງຂົນໜາວລຸກໄປຮອບຫຼາຍຮອບເນາະ. ອ່ະ ບໍ່ເປັນຫຍັງເດີທຸກຄົນເດີ ຖືວ່າອັນນີ້ກໍຄືຄວາມຕັ້ງໃຈຂອງນ້ອງສາວລາວເນາະ ນ້ອງກົມ ແລະ ຄວາມຕັ້ງໃຈຂອງພໍ່ຄ້າຫຼໍ່ເນາະ ທີ່ວ່າຢາກຊ່ອຍ ຢາກຊ່ອຍແທ້ໆເນາະ. ໜຶ່ງມາເນາະ ເຮົາຊ່ອຍເທົ່າທີ່ເຮົາຊ່ອຍໄດ້. ຂ້ອຍມີຊື່ ຂ້ອຍມີຊື່ສຽງເນາະ ຫຼືວ່າຂ້ອຍມີຊື່ເນາະ ຖານ FC ທີ່ຫຼາຍເນາະ ກໍຈະມາບອກຕໍ່ວ່າທຸລະກິດຂອງເອື້ອຍໄໝເນາະ ກໍຍັງດຳເນີນຕໍ່ທັງສູນຄວາມງາມ ທັງແບຣນເນາະ ສູນຄວາມງາມ ແລ້ວກໍແບຣນນີ້ເນາະ ທີ່ຈະຂາຍຕໍ່ ແລ້ວກໍຜະລິດຕໍ່ເນາະ. ແລ້ວກໍຈະມີສິນຄ້າໂຕໃໝ່ໆມາ ກໍຈະເປັນແບຣນໂສມ ເປັນແບຣນດີເວີໂສມງາມຄືກັນ. ເນາະ ໂດຍ ຝາກອຸດໜູນແດ່ເດີເນາະ. ຢາກອຸດໜູນຕົວໃດກໍເມັ້ນໄດ້ ແຕ່ກໍຢ່າລືມອຸດໜູນພໍ່ຄ້າຫຼໍ່ແດ່ເດີ. ພໍ່ຄ້າຫຼໍ່ກໍຊິຈັດໂປໃຫ້ຄືກັນເນາະ. 8,000 ຄົນຕອນນີ້. ມາເອົາໂປເດີ ເອົາໂປນຳກັນ ເອົາໂປນຳກັນເນາະ. ນີ້ ຂ້ອຍກໍມີໂປໃຫ້ເດີເນາະ ສຳລັບສະບູພໍ່ຄ້າຫຼໍ່ບອກຕໍ່ ໃຫ້ໂປສອງແຖມສອງເນາະ ສອງແຖມສອງເນາະ ສົ່ງຟຣີເນາະ ສອງແຖມ ຈຸເຈົ້າເມັ້ນເອົາໂລດເດີເນາະ ສອງແຖມສອງສົ່ງຟຣີເນາະ ຫ້າແຖມຫ້າໄດ້ລາຄາສົ່ງເນາະ. ເອົາມາເລີຍ ດຽວຈະໃຫ້ໂຊກລູກຄ້າແດ່ເນາະ. ແມ່ນ. ມາ ຈານລູກໄປເອົາກ່ອງມາໃຫ້ພໍ່ໄວ້ ຢ່າງລະສອງກ່ອງໄວ້ເນາະ. 8,000 ຄົນຕອນນີ້. ຊຸດເທົ່າໃດ ຊຸດເທົ່າໃດ ຜູ້ໃດສົນໃຈຄຣີມເມັ້ນໂລດ ຕົວແທນເຮົາເກັບໃຫ້ເນາະ ຕົວແທນເຮົາເກັບລັວໆໂລດເນາະ. ອ່ະ ຕອນນີ້ກໍຄືສະບູພໍ່ຄ້າຫຼໍ່ບອກຕໍ່ ມີໂປໃຫ້ເດີ ສອງແຖມສອງ ລຸ້ນໂຊກເອົາເນາະ ມີປາຍທາງທຸກອັນ ມີປາຍທາງທຸກອັນ. ຜູ້ໃດຊື້ໜ້າໄລຟ໌ນີ້ເດີເນາະ ຈັດເລີຍ ບໍ່ວ່າຈະເປັນຊຸດຄຣີມເນາະ ມີແປ້ງ ມີກັນແດດ ແລ້ວກະມີສະບູເນາະ. ສຳລັບສະບູພໍ່ຄ້າຫຼໍ່ບອກຕໍ່ ກໍຈະມີໃຫ້ລຸ້ນໂຊກພ້ອມເນາະ. ແມ່ນແລ້ວ. ສຳລັບຜູ້ໃດທີ່ວ່າຂໍໃຫ້ເອື້ອຍກົມເນາະ ຊື້ໄດ້ຂາຍໝານເດີ ຂໍໃຫ້ທຸລະກິດຈະເລີນກ້າວໜ້າ. ອ່ະ ຂອບໃຈທຸກຄົນເນາະ ທຸກຄົນຕ້ອງໄດ້ຊັບພອດກັນ ທຸກຄົນຕ້ອງໄດ້ອຸດໜູນກັນເນາະ ເຮົາເປັນຄົນລາວຄືກັນເນາະ. ແນ່ນອນ ຟ້າຫຼັງຝົນສວຍງາມສະເໝີເນາະ ຄືພໍ່ຄ້າເວົ້າຫັ້ນແຫຼະເນາະ. ອ່ະ ມາ ດຽວຂໍອະນຸຍາດເດີ ໃຫ້ໂຊກລູກຄ້າແດ່ເນາະ ໃຫ້ໂຊກລູກຄ້າແດ່ເນາະ. ຜູ້ໃດທີ່ວ່າຊື້ກ່ອງປີໃໝ່ ພໍ່ຄ້າຫຼໍ່ບອກຕໍ່ເນາະ ມີໂປໃຫ້ນີ້. ເອົາໜຶ່ງແຖມໜຶ່ງກ່ອນ ໜຶ່ງແຖມໜຶ່ງກ່ອນເດີ ໜຶ່ງແຖມໜຶ່ງກ່ອນ ໜຶ່ງແຖມໜຶ່ງໄດ້ສອງກ້ອນ ສອງແຖມສອງໄດ້ສີ່ກ້ອນ ສົ່ງຟຣີ. ສອງແຖມສອງເທົ່າໃດ? ລາຄາບໍ່ແພງເຈົ້າ ລາຄາບໍ່ແພງ. ດຽວຈະເປີດໃຫ້ເນາະ ມື້ນີ້ເຮົາ ຂໍອະນຸຍາດເນາະ ເຕັມທີ່ເລີຍເນາະ. ເຕັມທີ່ ທັງແບຣນໂສມງາມ ທັງແບຣນພໍ່ຄ້າຫຼໍ່ບອກຕໍ່ເນາະ ແມ່ນແລ້ວ ຈັດໃຫ້ເລີຍເນາະ. ເຄີຍໃຊ້ສີ່ຊຸດແລ້ວ ໃຊ້ດີແຮງໆ. ໂອ້ ມີລູກຄ້າ ມີຄົນເຂົາໃຊ້ 40 ຊຸດເນາະ. ແມ່ນ ຫຼາຍແຮງ. ຖ້າບໍ່ດີແທ້ເຂົາເຈົ້າບໍ່ກັບມາຊື້ຊ້ຳໄດ໋ເນາະ. ຖືກຕ້ອງ. 6,000 ຄົນຕອນນີ້ເນາະ ຜູ້ໃດທີ່ວ່າຊື້ແມ່ນເອົາເລີຍ ສົນໃຈຄຣີມເນາະ ຈັກຊຸດກໍໄດ້ເນາະ ສົນໃຈເອົາສະບູເນາະ ຈັກກ້ອນກໍໄດ້ ໜຶ່ງແຖມໜຶ່ງ ສອງແຖມສອງ ຫ້າແຖມຫ້າ ຫ້າແຖມຫ້ານີ້ພໍ່ຄ້າຈັດໂປໃຫ້ເນາະ. ກ້ອນລະ 45,000 ເດີເນາະ ກ້ອນລະ 45,000 ສຳລັບສະບູພໍ່ຄ້າຫຼໍ່ບອກຕໍ່ເນາະ. ອ່ະ ຄຣີມໂສມງາມດີຝ້າບໍ່ເນາະ? ແມ່ນ ໂຕນີ້ມັນເນັ້ນ ດີຝ້າ ດີສິວເບິດແຫຼະເນາະ. ແມ່ນ ດີຝ້າ ດີສິວ ຈຸດດ່າງດຳອີ່ຫຍັງແມ່ນກຳຈັດໄດ້ເບິດເລີຍ. ຄືອັນນີ້ເຮົາຕ້ອງເວົ້າກັບລູກຄ້າຕາມຕົງວ່າ ເຄື່ອງສຳອາງທຸກຢ່າງເນາະ ມັນຕ້ອງໃຊ້ດ້ວຍຕົວເອງ ວ່າມັນຈະເຂົ້າກັບຜິວໜ້າເຮົາບໍ່ເນາະ ໜ້າເຮົາເນາະ ມັນຈະຖືກກັບຄຣີມໂຕນີ້ບໍ່ ຖືກກັບເຊຣັມໂຕນີ້ບໍ່ ຖືກກັບສະບູໂຕນີ້ບໍ່ເນາະ. ສະນັ້ນແລ້ວເນາະ ທຸກຄົນຕ້ອງໄດ້ຊື້ໄປລອງເນາະ ອັນນີ້ພໍ່ຄ້າຂໍແນະນຳໃຫ້ເນາະ. ເຈົ້າຂາຍຫຍັງເນາະ? ຂາຍສະບູເນາະ ຂ້ອຍຂາຍສະບູ ນ້ອງກົມຂາຍຄຣີມເນາະ. ແມ່ນ ດີຝ້າດີສິວເດີ. ເນາະ. ອ່ະ ສົນໃຈຄຣີມໂສມງາມ ຄຣີມໂສມງາມຊຸດເທົ່າໃດ? ມາລັວໆເລີຍຕອນນີ້ເນາະ. 290,000 ກີບເດີ ຢ່າລືມອຸດໜູນ. ເອົາສະບູຊຸດໜຶ່ງ ເພິ່ນວ່າສະບູສອງແຖມສອງເທົ່າໃດ? ມາເນາະ ເຫັນທຸກຄອມເມັນເລີຍ ລູກຄ້າອ່ານ ພໍ່ຄ້າຊິພະຍາຍາມອ່ານໃຫ້ເນາະ ເພາະວ່າຕອນນີ້ຄົນເບິ່ງ 5,400 ຄົນເນາະ. ຂໍອະນຸຍາດຈັດໂປໃຫ້ ແລະ ຂໍໃຫ້ເນາະ ສຳລັບຄົນທີ່ວ່າກົດໄລກົດແຊເນາະ ກົດໄລກົດແຊ ແລ້ວເຮົາຈະເປີດກ່ອງໃຫ້ເນາະ. ອັນນີ້ກ່ອງປີໃໝ່ເນາະ. ແມ່ນແລ້ວ. ນ້ອງກົມໜ້າຈະບໍ່ຮູ້ໂປຣໂມຊັນເທື່ອແມ່ນບໍ່? ບໍ່ ແຕ່ວ່າເຄີຍເບິ່ງໄລຟ໌. ອຸ້ຍ ເຮົາເອັຟເຈົ້າບັກຫຼາຍ ແມ່ນບໍ່? ເຄີຍເບິ່ງໄລຟ໌ເນາະ. ອ່ະ ຜູ້ໃດເຄີຍເບິ່ງໄລຟ໌ຈະຮູ້ດີວ່າເຮົາມີໂປຣໂມຊັນເດີ ລຸ້ນໄອໂຟນ ລຸ້ນເງິນ ລຸ້ນຄຳເນາະ. ນີ້ ໄອໂຟນມື້ວານນີ້ກໍໄປຖອນມາໃໝ່ເນາະ. ໃສ່ໄອໂຟນ ອ້າຍມາເບິ່ງດູ. ຢາກໄດ້ ຢາກໄດ້ຫຍັງ? ຕອນນັ້ນຫັ້ນ ເຫັນອ້າຍບອຍໄລຟ໌ຢູ່ຕິເບາະ ແລ້ວບັດນີ້ເອື້ອຍໃໝ່ລະເພິ່ນວ່າ ກົມໄປເອັຟແມ ບາງເທື່ອໄດ້ລົດ ລົດຫຍັງກໍ ລົດຣີໂວ ຣີໂວ ໄປເອັຟພຸ້ນໃດ ສົມເຈົ້າ ຂ້ອຍກໍມີເອັຟຊີທ່ານໜຶ່ງ. ນີ້ ໄອໂຟນ 16 ໂປຣແມັກເດີທຸກຄົນເດີ. ນີ້ ໄອໂຟນ 16 ໂປຣແມັກເນາະ ຫາກໍໄປຖອນມາໃໝ່ໆເລີຍເນາະ. ຜູ້ໃດຂູດໄດ້ ຜູ້ໃດຂູດເຈີເອົາໄປໂລດເນາະ ຈາກພໍ່ຄ້າຫຼໍ່ບອກຕໍ່ເນາະ. ມີໃຫ້ລຸ້ນທຸກສີເນາະ. Oh my god. ອ່ະ ສີຂາວ ສີຫຍັງມີໝົດເດີ. ນີ້ເນາະ. ອ່ະ ເມັ້ນເອົາເລີຍ ເອົາໂປຫ້າແຖມຫ້າບໍ? ຂໍໃຫ້ເອົາຫ້າແຖມຫ້າໃຫ້ຜູ້ນີ້ກ່ອນມາ. ມາ ຫ້າແຖມຫ້າໃຫ້ຜູ້ຊື້ໝີເນາະ ຜູ້ຊື້ໝີເມັ້ນມາເອົາຫ້າແຖມຫ້າ ແຕ່ກ້ອນລະ 45,000. ຂໍເງິນໃຫ້ອ້າຍແດ່ເຈົ້າ ມາແລ້ວບໍ່? ນີ້ຄ່ະ. ອໍ ມາເປັນຖົງເລີຍ. ມາເປັນຖົງເລີຍ. ຂໍອະນຸຍາດ ເບວລາ ເມື່ອກີ້ນີ້ຊື້ພິດຊາມາຝາກ. ມັກ ແຕ່ວ່າອາຍ. ແຕ່ວ່າອາຍ ຍັງໜ້າຈະບໍ່ລຶ້ງເນາະ ໜ້າຈະບໍ່ລຶ້ງຄົນ. ແມ່ນ. ອັນນີ້ຊິຂໍອະນຸຍາດເນາະ ຊື້ ເອົາມາ ເອົາມາໂລດ ເອົາມາ ນີ້ ເຊັດເທົ່າໃດກໍ ຊິຊື້ໃຫ້ຈັນໃຊ້. 290,000 ກີບເດີ. 290,000 ກີບ. ໜຶ່ງ ສອງ ສາມ ບໍ່ຕ້ອງທອນ. ໂອ້ 300,000 ເງິນເຮັງເງິນໝານເດີ ອັນນີ້ໃຫ້ເງິນເຮັງເງິນໝານ. ໃຫ້ເວລາ ຂອບໃຈຫຼາຍໆເດີ ອ້າຍຈັນເດີ ຂອບໃຈອ້າຍບອຍ. ເອົ້າ ຈັນ ກໍໃຊ້ເດີລູກເດີ. ມານີ້ ລ້າງໜ້າດ້ວຍສະບູແລ້ວກໍຕ້ອງໃຊ້ຄຣີມ. ແມ່ນ. ໄດ້ຂາວໃສ. ຂາວໃສເນາະ. ເອົາມາບັດນີ້ ບ່າວໝີເນາະ ບ່າວໝີ ຂໍອະນຸຍາດຈັດໂປເລີຍເດີລູກຄ້າ. ລູກຄ້າຢາກຊື້ຄຣີມ ເມັ້ນຊື້ຄຣີມໄດ້ເນາະ. ຢາກໄດ້ກ່ອງສະບູພໍ່ຄ້າຫຼໍ່ບອກຕໍ່ກໍຈັດເລີຍ 10 ກ້ອນ ຜູ້ໃດ ມາ. ນີ້ມາເລືອກເລີຍ ເລືອກເລີຍ. ເຄີຍບໍ່? ນ້ອງກົມນີ້ໜ້າຈະບໍ່ແມ່ນສາຍໄລຟ໌ສົດເນາະ. ແມ່ນ ຂະໜາດມານັ່ງຢູ່ນີ້ຫັ້ນກໍຍັງຮູ້ສຶກວ່າຕື່ນເຕັ້ນ. ຕື່ນເຕັ້ນບໍ່? ຕື່ນເຕັ້ນ ແຕ່ວ່າມັນກໍປະສົມກັບແບບເລື່ອງໂສກເສົ້ານຳຫັ້ນນະ. ອ້າຍກໍບໍ່ຢາກໃຫ້ເສົ້າຫຼາຍ ເພາະວ່າຖ້າເອື້ອຍໃໝ່ເຫັນເຮົາເສົ້າຢູ່ເນາະ ບໍ່ເຂັ້ມແຂງຈັ່ງຊີ້ ລາວກໍຊິເບິ່ງຢູ່ໄດ໋ເນາະ ລາວກໍຊິເສຍໃຈໄດ໋ເນາະ. ຂົນຄີງລຸກຕະຫຼອດໄດ໋ນີ້ເນາະ. ເວົ້າແທ້ ຕອນຂ້ອຍຢູ່ຫຼວງພະບາງ ຕອນຂ້ອຍຊິກັບມາຫັ້ນນະ ຕອນໄດ້ຍິນຂ່າວ ຕື່ນມາແລ້ວເຫັນຂ່າວ ຂ້ອຍນີ້ນ້ຳຕາໄຫຼປຶບໆໆ ກິດສັນ ຈະວ່າ ເປັນຫຍັງ ເປັນຫຍັງ ບໍ່ຕ້ອງໄຫ້ຊີ້ນະ. 11 12 ໂມງຕອນນັ້ນ. ຄືເອົາງ່າຍໆ ໃຜເສຍ ຂ້ອຍກໍຍັງບໍ່ໄດ້ໄຫ້ຂະໜາດນີ້. ເຊົ້າ 10 ໂມງເຊົ້າເລີຍ ນ້ອງເຫັນກ່ອນລາວ ນ້ອງມາປຸກລາວ. ເພາະວ່າຄິດເຖິງ ອ້າຍຕື່ນມາ 10 ໂມງ. 10 ໂມງ. 10 ໂມງ. 10 ໂມງຈຶ່ງເຫັນຂ່າວ. ຕື່ນມາເຫັນເຂົາເຈົ້າໂພສ ຫຼືວ່າແຊໄລຟ໌ສົດເນາະ ກໍຈົນວ່າຕົກໃຈ ແມ່ນແທ້ຫວາຊີ້ນະ ແບບມັນແມ່ນແທ້ ມັນແມ່ນຄວາມຈິງບໍ່ຊີ້ນະ. ເຮົາບໍ່ເຄີຍຄິດວ່າຄົນໃກ້ຕົວເຮົາ ຄົນທີ່ລາວຍັງຊວນຂ້ອຍເນາະ ວ່າມາກິນເຂົ້າເຮືອນເອື້ອຍແມ້ເນາະ ດອງນ້ອງເອື້ອຍຊິໄປເດີ ຍັງແຊັດກັນລ່າສຸດຢູ່ເນາະ ເພາະວ່າເພິ່ນນັ້ນບໍ່ໄດ້ໄປດອງແມ່ຕູ້ຈອຍ ແລ້ວເພິ່ນຫັ້ນສົ່ງບັດດອງເນາະ ໂອນຊ່ອຍ 2 ລ້ານເນາະ 2 ລ້ານກໍຄືວ່າຫຼາຍເດ້ເນາະ ຄືວ່າຫຼາຍຫັ້ນແຫຼະ. ແຕ່ສິ່ງສຳຄັນຄືເວົ້າເລື່ອງໃຈເນາະ ເວົ້າເລື່ອງໃຈທີ່ວ່າເຮົາສາມາດລົມກັນໄດ້ທຸກເລື່ອງ. ເອື້ອຍໃໝ່ຈະເປັນຄົນບໍ່ມີພິດມີໄພກັບໃຜເດີ ຈະບໍ່ມັກເວົ້າເຖິງຄົນອື່ນໃນທາງທີ່ບໍ່ດີ. ອັນນີ້ນິໄສເອື້ອຍໃໝ່ເປັນຄົນແບບນັ້ນແທ້ໆ ແລ້ວລາວຈະບອກສອນນະ ນ້ອງເຮັດແມ້ ນ້ອງເຮັດແບບນີ້ແມ້ ປຸກເຮືອນຢ່າປຸກຫຼັງໃຫຍ່ຫຼາຍເດີ ມັນຊິເບິດນຳຕົບແຕ່ງເດີ. ລາວບອກ ລາວສອນ ລາວແນະນຳທຸກຢ່າງ. ຄົນແບບນີ້ນະຫາຍາກທີ່ສຸດເນາະ ໃນວົງການແບບນີ້ ໃນວົງການທຸລະກິດແບບນີ້ເນາະ. ອັນນີ້ບອຍຂໍເວົ້າຕາມຕົງໂລດເນາະ ວ່າວົງການອອນລາຍເຮົາເນາະ ຄືເອື້ອຍໃໝ່ນີ້ລາວຈະຮັກແພງທຸກຄົນ ຄືງານນີ້ຈະມີຄົນມາຫາລາວທຸກຄົນເນາະ. ແຕ່ຖາມວ່າບອຍນີ້ເນາະ ຄຽດໃຫ້ໃຜບໍ່ ຊັງໃຜບໍ່? ບອຍບໍ່ເຄີຍຄຽດ ແລະ ບໍ່ເຄີຍຊັງຜູ້ໃດເນາະ. ຕ່າງຄົນຕ່າງເຮັດໜ້າທີ່ຂອງໃຜມັນ ຕ່າງຄົນຕ່າງສູ້ຫັ້ນແຫຼະໄປເນາະ ເວົ້າເລື່ອງແບຣນແມ່ນບໍ່? ສະນັ້ນແລ້ວບອຍບໍ່ເວົ້າຫຍັງຫຼາຍເນາະ ບໍ່ຕ້ອງຮັກບອຍກໍໄດ້ ແຕ່ບໍ່ຕ້ອງຊັງບອຍກໍພໍ ເພາະວ່າບອຍບໍ່ມັກເວົ້າລັບຫຼັງຜູ້ໃດເດັດຂາດເດີ. ເອົາ ຕໍ່ເນາະ ເຮົາເນາະ ແກະເລີຍຫວາ ແກະເລີຍຫວາ ແກະເລີຍເນາະ ໃຫ້ຜູ້ຊື້ໝີເນາະ. ອັນນີ້ມັນເປັນເຊັດຫຍັງ? ເຊັດໂປ ເປັນໂປເລີຍ ໃຫ້ໂປຈຸກໆເລີຍ ກໍຄື 10 ກ້ອນ ເຂົາເຈົ້າເອົາ 10 ກ້ອນ. ອ້າຍຂາຍຈັ່ງຊີ້ໄດ໋ ເດືອນໜຶ່ງຍອດຂາຍກໍປະມານແສນ ແສນຫ້າເນາະ ກ້ອນ. Oh my god. ນີ້ ດຽວເວົ້າໄປແລ້ວ ດຽວນ້ອງກົມເສຍນັ້ນເນາະ. ອ່ະ ຄືໄດ້ເງິນເຮັງແສນຫ້າ ແຕ່ວ່າຕ້ອງໄດ້ຂູດເດີ. ກໍຄືເວົ້າເລື່ອງການຕະຫຼາດ ເວົ້າເລື່ອງຍອດຂາຍ ເດບອຍຫຼຸດປາກໄປແລ້ວເນາະ. ໃຜເຮັດການຕະຫຼາດໄດ້ ໃຜຂາຍດີ ໃຜແຈກແທ້ແຈກຈິງເນາະ ມັນຈະຢູ່ໃນວົງການນີ້ໄດ້ເລື້ອຍໆເນາະ ແລະ ສິນຄ້າມັນກໍຕ້ອງໃຊ້ດີຄວບຄູ່ກັນພ້ອມເນາະ. ຈຶ່ງພໍ່ຄ້າຈຶ່ງຊິແນະນຳນ້ອງກົມຕໍ່ໆໄປເນາະ ມີຫຍັງປຶກສາອ້າຍໄດ້ເນາະ ຫຼືເວົ້າເລື່ອງການຕະຫຼາດ ເວົ້າເລື່ອງການເຮັດຄລິບ ເວົ້າເລື່ອງການເຮັດຣີວິວເນາະ ອັນນີ້ມັນສຳຄັນເນາະ ສ້າງຕົວຕົນ. ແຕ່ວ່າຕອນນີ້ເນາະ ຄົນກະມາໂຟກັສຫຼາຍແລ້ວເນາະ ເບວລ່າບໍ່ເນາະ ນ້ອງກົມບໍ່ເນາະ. ແນ່ນອນແຫຼະ ເຂົາເຈົ້າຢາກໃຫ້ move on ແລ້ວກະຢາກໃຫ້ເຂັ້ມແຂງຂຶ້ນ ເດີນໜ້າຕໍ່ໄປເນາະ. ຄືຫຼາຍຄົນເວົ້າວ່າຄົນຢູ່ກໍຕ້ອງສູ້ເນາະ. ອ່ະ ມາ ບັດນີ້ ຊື້ຫຍັງເກາະ ຊື້ໝີ່ເດີ. ຂອບໃຈທີ່ອຸດໜູນອ້າຍ 10 ກ້ອນ ໃຊ້ກັນໂລດ. ໃຫ້ອັນນ້ອງກົມຂູດໜຶ່ງກ້ອນ. ໂອ້ ຂູດໃຫ້ເດີ. ອັນໜ້າມາ ຂູດ.